ະ ທາງນ້າບ່າວກໍຈັດສັນໄດ້ສ່ຳນີ້ເນາະ ນ້ອງໃຈດີເຄິ່ງໜຶ່ງ ນ້ອງກອງມີເຄິ່ງໜຶ່ງເນາະ ທາງຜູ້ໃຫຍ່ເພິ່ນກໍຢາກຊົດຢາກຊ່ອຍທັງສອງຄົນນັ້ນແຫຼະພີ່ນ້ອງເນາະ ແຕ່ວ່າກໍຕາມກຳລັງເນາະ. ເອົາ ກະສ່ຳນີ້ກໍດີໃຈເນາະນ້ອງເນາະ. ໂດຍ ດີໃຈ. ໂດຍເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງໃຈດີເພິ່ນ ພີ່ນ້ອງເນາະ. ມື້ນີ້ກະອາກາດຮ້ອນອົບເອົ້າອີກຄືເກົ່າ ພີ່ນ້ອງເນາະ. ເອົາ ພໍດີທາງບ່າວເຜິ້ງເຂົ້າມາມື້ນີ້ກະເຂົ້າມາແຈ້ງຂ່າວດີທາງນ້ອງໃຈດີເພິ່ນ ພີ່ນ້ອງເນາະ ເລື່ອງສົມທົບບ້ານເນາະ ທາງພໍ່ໃຈດີທາງຝັ່ງໄທເພິ່ນ ພີ່ນ້ອງເນາະ. ໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ໃນຄັ້ງນີ້ ພີ່ນ້ອງເນາະ. ເພິ່ນກໍບໍ່ໄດ້ປະສົງອອກນາມດອກ ພີ່ນ້ອງເນາະ ເພິ່ນກໍວ່າ ໃຫ້ບອກແຕ່ວ່າຜູ້ໃຫຍ່ໃຈດີຈາກຝັ່ງໄທ ພີ່ນ້ອງເນາະ. ເອົາເນາະ ກະດີອົກດີໃຈນຳນ້ອງເພິ່ນ ພີ່ນ້ອງເນາະ ກະເລີ່ມມີຂ່າວດີທະຍອຍເຂົ້າມາຊ່ວງປີໃໝ່ລາວເຮົາພໍດີເນາະ. ເອົາ ກ່ອນທີມງານຊິພາກັນກັບບ້ານເນາະ ກັບໄປຫາຢູ່ນຳຄອບນຳຄົວຊ່ວງປີໃໝ່ລາວ ໄປຫົດນ້ຳສົງນ້ຳພໍ່ແມ່ເນາະ ໄປອາບນ້ຳໝອກນ້ຳມົນກ່ອນ ພີ່ນ້ອງເນາະ. ກະຊິໄດ້ມາແຈ້ງນ້ອງໆເພິ່ນກ່ອນ ພີ່ນ້ອງເນາະ. ເອົາ ພົບພໍ້ກັບນ້ອງໃຈດີ ສະບາຍດີທາງນ້ອງໃຈດີເນາະ. ໂອ້ຍ ເອົາລະ ຕິດໄມແດ່ ກິນເຂົ້າກິນນ້ຳແລ້ວບໍ່? ໂດຍ ກໍເດີ ສະບາຍ ຫາບ່ອນຕັ້ງຫຼັກຂະມັງກໍເດີ ເນາະ. ເອົ້າ ມາແຕ່ໃສບ່າວຍາວນັ້ນ? ມາແຕ່ນຳຢູ່ພຸ້ນ. ເອົາເນາະ ແລ້ວກະມີອີກຜູ້ໜຶ່ງເນາະ ເປັນຜູ້ໂຊກດີ ທາງພໍ່ເພິ່ນວ່າກະຄືນ້ອງກອງມີເນາະ. ເບິ່ງກ່ອນພີ່ນ້ອງເນາະ. ສະບາຍດີ ສະບາຍດີ. ກ້ອງກະຫາບ່ອນຕັ້ງເນາະ. ເນາະ ເອົາເນາະ. ທາງບ່າວເຜິ້ງກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທ່ານເຊັ່ນເຄີຍພີ່ນ້ອງເນາະ. ບໍ່ໄດ້ແລ້ວ ຢູ່ນີ້ ຍັງເດ້ບາດນີ້ເນາະ ແຊວໆຢູ່ພີ່ນ້ອງເນາະ. ມີຢູ່ ພໍດີວ່າທາງພໍ່ເພິ່ນເນາະ ພໍ່ໃຈດີທາງຝັ່ງໄທ ເພິ່ນວ່າໃຫ້ຖາມເລື່ອງດິນເຈົ້າຫຼາຍເນາະ ວ່າເພິ່ນເກດເພິ່ນຂາດຄືໄດ້ເທົ່າໃດ? ແມ່ນແລ້ວ ລ້ານ 7 ລ້ານ 7 ຫຼາຍບໍ່ພໍພີ່ນ້ອງເນາະ ບາດນີ້ນະ. ນຳບ່າວເຜິ້ງມີຢູ່ 2 ລ້ານພີ່ນ້ອງເນາະ. ກະທາງພໍ່ເພິ່ນວ່າຢາກຊ່ອຍທັງສອງຄົນຫັ້ນນະເນາະ. ຕອນແລກກະວ່າຢາກສົມທົບບ້ານນ້ອງໃຈດີເພິ່ນພີ່ນ້ອງເນາະ ແຕ່ວ່າທາງນ້ອງກອງມີເພິ່ນກະຍັງຂາດຢູ່ຫັ້ນນະ. ທາງບ່າວເຜິ້ງກະບໍ່ຮູ້ຄວາມຊິເຮັດຄືກັນພີ່ນ້ອງເນາະ ກະເລີຍຄົນລະເຄິ່ງຊະເນາະ. ຄົນລະເຄິ່ງ 3,000 ບາດເນາະ ມີຈຳນວນເງິນນຳບ່າວເຜິ້ງ 3,000 ບາດ ກະ 1,980,000 ກະຕື່ມໃຫ້ເປັນ 2 ລ້ານໄປເລີຍພີ່ນ້ອງເນາະ ຈະໄດ້ຄົນລະເຄິ່ງໄປເລີຍນະເນາະ. ແຕ່ທາງບ່າວເຜິ້ງກະຍັງບໍ່ໄດ້ໄປເບິ່ງດອກພີ່ນ້ອງເນາະ ອັນທີ່ດິນນ້ອງເພິ່ນ ຄືວ່າເພິ່ນບໍ່ມາບໍ່ລະມື້ນີ້? ໂດຍ ບໍ່ມາ ມື້ອື່ນລະມາ. ມື້ອື່ນ. ໂດຍ. ເພິ່ນຕິດວຽກບໍ່ມື້ນີ້? ລະວ່າຄາວຽກ. ເທົ່າໃດລະ ເທົ່າໃດທັງເບິດ ອັນວ່າອັນນັ້ນນະ? 6 ລ້ານ 7. 6 ລ້ານ 7. ໂດຍ. ຕອນນີ້ມີຢູ່ 5 ລ້ານ. 5 ລ້ານ. ອັນນີ້ເປັນເງິນນ້ຳພັກນ້ຳແຮງເຮັດມັນບໍ່? ບໍ່ ເງິນທາງຜູ້ໃຫຍ່ ທາງລຸງເຮີມມາຊ່ອຍ 5 ລ້ານ. ໂອ້ ທາງຜູ້ໃຫຍ່ລຸງເຮີມມາຊ່ອຍ 5 ລ້ານ. ໂດຍ. ແລ້ວກະມີແຕ່ລຸງເຮີມຜູ້ດຽວບໍ່ຕອນນີ້? ທາງນ້ຳໄມ້ກະມີຢູ່. ທຳອິດຫັ້ນລາວໃຫ້ 4 ລ້ານ ບັດນີ້ໃຊ້ຈ່າຍໝົດແລ້ວ ບໍ່ໄດ້ໄປຮອດເດ້ ລາວໃຫ້ແຕ່ແລ້ວປູກມັນ. ໂອ້ ລາວວ່າຊິສົມທົບໃຫ້ພອດດິນ ແຕ່ວ່ານ້ອງໃຊ້ຈ່າຍເອົາໄປຖາງສວນແດ່ ເອົາໄປຈ້າງເຂົາຖາງສວນ ແລ້ວກະຊື້ນ້ຳມັນນ້ຳໝອກແດ່. ໂອ້ ກະເລີຍໝົດ 4 ລ້ານນັ້ນ. ໂດຍ ໂດຍ ໂດຍ. ແລ້ວກະບັດນີ້ລາວສົ່ງມາອີກ 5 ລ້ານ. ໂດຍ. ກະຍັງເຫຼືອ 5 ລ້ານນັ້ນ. ໂດຍ. ຄັນບໍ່ພໍນ້ອງວ່າຊິເອົາເງິນຫຼານນ້ອງລ້ຽງ. ອໍ ຊິຢືມເງິນນ້ອງລ້ຽງກ່ອນ. ໂດຍ. ເອົາ ພີ່ນ້ອງເນາະ ເຮົາບ່າວເຜິ້ງກະຈັກຊິບໍລິຫານແນວໃດພີ່ນ້ອງເນາະ ທັງທີ່ເພິ່ນວ່າ ແຕ່ວ່າໄປໃຫ້ນ້ອງເພິ່ນ ແລ້ວກະໃຫ້ນ້ອງເພິ່ນຕື່ມໃສ່ເອົາເນາະ. ລົດເພິ່ນກະບໍ່ມາຊ້ຳມື້ນີ້ກະໄດ້ ເພິ່ນບໍ່ຫຼຸດບໍ່ຈັກ 700,000? ຮະ? 6 ລ້ານ 7 6 ລ້ານ 7 6 ລ້ານ 7 ເນາະ. ໂອ້ ເພິ່ນຢາກໄດ້ 7 ລ້ານ ແຕ່ຕໍ່ເພິ່ນໄດ້ 3 ແສນ. ໂດຍ. ເນາະ. ເອົາ ທາງນ້ອງໃຈດີກໍມີຂ່າວດີເຂົ້າມາເລື້ອຍໆ ພີ່ນ້ອງເນາະ. ເອົາ ພາກິນເຂົ້າກິນນ້ຳໄດ້ບໍ່ນີ້? ກິນແລ້ວ. ລຸງເຮີມເພິ່ນເຂົ້າມາແລ້ວມື້ເຊົ້ານີ້ຕິ? ໂດຍ. ຍັງບໍ່ມີຂ່າວດີມາເພີ່ມເຕີມເນາະນ້ອງເນາະ. ໂດຍ. ພີ່ນ້ອງເນາະ. ທາງບ່າວເຜິ້ງກໍຊິມອບເງິນໃຫ້ນ້ອງກອງມີເພິ່ນກ່ອນເນາະ ຢ້ານວ່າທາງທີມງານເພິ່ນລໍຖ້າຫັ້ນນະ ພີ່ນ້ອງເນາະ ເພາະວ່າຫຼາຍຄົນເດ້ເນາະ ທີມງານເຮົາກໍຫຼາຍຜູ້ຫຼາຍຄົນມື້ນີ້. ເອົາ ເບິ່ງກ່ອນເດີ ຫາເງິນກ່ອນ ຫາເງິນມາໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ເອົາ ນັ່ງຍາກພີ່ນ້ອງເນາະ ຂໍອະນຸຍາດເອົາຂາຂຶ້ນ. ຈຳນວນເງິນ 2 ລ້ານພີ່ນ້ອງເນາະ ທາງບ່າວເຜິ້ງກໍຊິມອບໃຫ້ນ້ອງກອງມີເພິ່ນ 1 ລ້ານເນາະ ແລ້ວກໍນ້ອງແຕງຈິງກໍໄວ້ສົມທົບອີກ 1 ລ້ານພີ່ນ້ອງເດີ. ອໍ ນ້ອງໃຈດີ ຂໍໂທດ ຂໍອະໄພພີ່ນ້ອງເນາະ. ອັນນີ້ໃຫ້ທາງນ້ອງເພິ່ນເນາະ. ໂດຍ ອັນນີ້ເປັນ ບໍ່ຮອດເດ້ເນາະ ຕ້ອງໄດ້ຕື່ມອີກ. ເອົາ ບໍ່ເປັນຫຍັງ ດຽວເພິ່ນຕື່ມໃສ່ ພໍດີເປັນລ້ານໜຶ່ງພີ່ນ້ອງເນາະ. ຕື່ມໃສ່ອີກ 20 ພັນ ພໍດີເປັນລ້ານໜຶ່ງເນາະ. ກໍໃຫ້ຄົນລະລ້ານຫັ້ນນະເນາະ ຊິໃຫ້ຫຼຸດໃຫ້ລື່ນກໍບໍ່ໄດ້ ທາງຜູ້ໃຫຍ່ເພິ່ນກໍຢາກຊ່ອຍທັງສອງຫັ້ນນະເນາະ ຕາມງົບຕາມປະມານ ນ້ຳຈິດນ້ຳໃຈເພິ່ນພີ່ນ້ອງເນາະ. ເນາະ ເຮົາກໍມີແຕ່ຝາກໃຫ້ນ້ອງກອງມີເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນທາງຝັ່ງໄທເດີ ເພິ່ນກໍບໍ່ໄດ້ປະສົງອອກນາມດອກ ເພິ່ນມີແຕ່ບອກວ່າ ພໍ່ໃຈດີທາງຝັ່ງໄທເນາະ. ເອົາ ພະນົມມືຂຶ້ນ ຕັ້ງໃຈເດີຫຼ້າເດີເນາະ. ຄັ້ງແລກເດ້ເນາະ ອ້າຍມີແນວມາມອບໃຫ້ເຈົ້າເນາະ. ໂດຍ ຄັ້ງແລກ ຄັ້ງແລກເນາະ. ໂອ້ ດີອົກດີໃຈຫຼາຍ. ເອົາ ເພາະວ່າທາງອ້າຍຝັ່ງໄທເນາະ. ໂດຍ ທັງພໍ່ໃຈດີຈາກຝັ່ງໄທກໍໄດ້. ໂດຍ ວ່າໂລດເນາະ. ຢ້ານວ່າໝູ່ຖ້ານະເນາະ. ບໍ່ ເອົາ ຕັ້ງໃຈເອົາລະ. ຂອບອົກຂອບໃຈທາງຫຍັງເກາະ ພໍ່ໃຈດີຈາກຝັ່ງໄທ ພໍ່ໃຈດີທາງຝັ່ງໄທທີ່ຝາກເງິນມາໃຫ້ລູກ. ຕ້ອງຂໍຂອບອົກຂອບໃຈລາວ ໃຫ້ລາວຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ. ລູກຍັງບໍ່ເປັນ ບໍ່ເປັນເນາະ. ໂດຍ ເອົາ ຕັ້ງໃຈເອົາເດີຫຼ້າເດີເນາະ. ໂດຍ ທີມງານເຮົາເຂົ້າມາຫຼາຍຕະຫຼອດເດ້ ຄູ່ມື້ເດ້ເດ້ເນາະ. ເອົາ ກະຍັງຂາດຢູ່ 7 ແສນເນາະ. ໂດຍ ບໍ່ເປັນຫຍັງ ດຽວເອົາເງິນນ້ອງລ້ຽງຕື່ມກໍໄດ້. ຢືມນ້ອງລ້ຽງກ່ອນບໍ່? ໂດຍ. ໂອ້ ນ້ອງລ້ຽງເງິນຫຼາຍເນາະ ນ້ອງລ້ຽງເນາະ. ເອົາ ເວົ້າຫຍອກພີ່ນ້ອງເດີເນາະ. ເອົາ ເວົ້າກັນຢູ່ອອມໆ ເຈົ້າວ່າໂທລະສັບດັບນີ້ ບໍ່ຈັກຊອບອີກ. ເອົາ ຂ້ອຍເລື່ອຍເດ້ນີ້. ເອົາເນາະ ກະມີແຕ່ຂອບໃຈທາງນ້ອງ. ດຽວມື້ແລງເນາະ ແດດບົດໆຈັກໜ່ອຍ ພາອ້າຍໄປເລາະເບິ່ງອີກເດີ. ໂດຍ. ເນາະ ທາງບ່າວເຜິ້ງກະໄປຍັງບໍ່ໄດ້ພີ່ນ້ອງຕອນນີ້ ແຕ່ທາງບ່າວເຜິ້ງກະໄປໄດ້ເບິດແຫຼະ. ຂຶ້ນເໜືອລ່ອງໃຕ້ ລົງຫ້ວຍລົງຮ່ອງໄປໄດ້ເບິດ ແຕ່ໂທລະສັບຂ້ອຍບໍ່ໄປນຳຊື່ໆເນາະ. ອັນນີ້ຫາກະໄດ້ 7 ນາທີພີ່ນ້ອງເນາະ ຈະໄດ້ກະດັບຢູ່ນີ້. ເຮົາກໍມີແຕ່ຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ຊົດຊ່ອຍທາງນ້ອງໆເພິ່ນມາເນາະ ມີແບ່ງນ້ຳຈິດນ້ຳໃຈເນາະ. ຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີ ພໍ່ໃຈດີທາງຝັ່ງໄທ. ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ. ກໍມີແຕ່ວ່າໃຫ້ນ້ອງໄປຫາທາງບ່າວຕູນບ່າວຍາວກໍໄດ້ເນາະ ເພິ່ນວ່າເພິ່ນຖ້າກັນຫັ້ນນະ ອາກາດມັນກໍຮ້ອນເນາະ ຢ້ານວ່າໂທລະສັບເພິ່ນເປີດກ້ອງໄວ້ດົນແລ້ວມັນຄ້າງ ມັນຕັດຫັ້ນນະ. ຄືຂອງຂ້ອຍ ຂ້ອຍເຂົ້າໃຈພີ່ນ້ອງເນາະ ເຂົ້າໃຈວ່າການຖ້າມັນກະ ເຮົາກະທຳເວລາແດ່ພີ່ນ້ອງເນາະ ອາກາດມັນຮ້ອນໄດ໋ເນາະ. ໄປເນາະ ໃຫ້ເຈົ້າໄປອັນຫາບ່າວຕູນກັບບ່າວຍາວກໍໄດ້ຫຼາຍເດີ ແຕ່ລາວຖ້າເຫິງເດ້ ຢືມໂຕນ້ອງເພິ່ນມາແປັບໜຶ່ງກີ້ນີ້ເດ້ເນາະ. ໃຊ່ ເຂົາຖ່າຍຄລິບຢູ່ບໍ່? ໂດຍ ລາວຖ້າເຈົ້າຢູ່ບ່າວຕູນນະເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ສະບາຍດີເດີ. ໂດຍ ໂດຍ ໄປວຽກທາງນັ້ນນຳອີກພີ່ນ້ອງເນາະ. ທາງວ່າເພິ່ນກໍຊິນັ່ງໂອ້ລົມກັບນ້ອງໃຈດີເພິ່ນອີກເລັກນ້ອຍເນາະ. ດັບແລ້ວບໍ່ຈັກຮະ ເກືອບເສຍຕິ. ເອົາ ພີ່ນ້ອງເນາະ ຍ້າຍບ່ອນກ່ອນ ມື້ກີ້ນີ້ລົມພັດຫຼັກຂະບັງຂ້ອຍ. ສັ່ນຕົ້ນເຕ້ນຕົ້ນເຕ້ນຢູ່ເນາະ. ເອົາເນາະ ໂທ້ ສັ່ນເດ້ອັນນະ ຊິໄດ້ຢູ່ບໍ່ພີ່ນ້ອງເນາະ. ເນາະ ກໍເຫຼືອເງິນຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900,000 950,000 ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 980,000 ຖ້າວ່າເພິ່ນຕື່ມໃຫ້ເປັນ 1,000,000 ເລີຍພີ່ນ້ອງເນາະ. ສົມທົບບ້ານນ້ອງເພິ່ນອີກພີ່ນ້ອງເນາະ ເພື່ອວ່າຢາກປັບດິນເນາະ ຫຼືແນວໃດ ເບິ່ງຕື່ມອີກເນາະ. ເອົາ ອັນນີ້ເນາະ ເພື່ອວ່າໄດ້ທາງທີມງານເພິ່ນຊິໃຫ້ເຮັດຫຍັງຕື່ມອີກພີ່ນ້ອງເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ອັນນີ້ກະ 1,000,000 ກີບ ອັນນີ້ກະເປັນຂອງເຈົ້າເດີຫຼ້າເດີເນາະ ແຕ່ທາງນ້າບ່າວຊິເກັບໄວ້ກ່ອນເນາະ ໂດຍ ເພື່ອວ່າທີມງານເພິ່ນສົມທົບມາ ຊື້ເສົາບໍ່ ຊື້ຕະປູ ຊື້ຫຍັງຫັ້ນນະ ເພື່ອເພິ່ນຟອດດອກ ໂດຍ ຟອດດິນເດີ ໂດຍ ເນາະ. ເອົາ ຂອບໃຈທາງຜູ້ໃຫຍ່ເພິ່ນເດີເນາະ ໂດຍ ຜູ້ໃຫຍ່ໃຈດີທາງຝັ່ງໄທເພິ່ນ ຈຳໄວ້ລະເນາະ. ເພິ່ນນັ່ງເບິ່ງຢູ່ເນາະ ຜູ້ໃຫຍ່ໃຈດີກໍຝາກຂອບບຸນຂອບຄຸນເພິ່ນແດ່ເນາະ. ເພິ່ນມີແຕ່ບອກວ່າພໍ່ໃຈດີທາງຝັ່ງໄທເດີຫຼ້າເດີເນາະ. ໂດຍ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ມອບເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຂໍອາຍຸໝັ້ນຄົງຍືນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ ຂໍໃຫ້ລ່ຳລວຍເດີ. ໂດຍເນາະ ອ້າວເນາະ ໃນກຸ່ມກໍມີແຕ່ນ້ອງເພິ່ນ ຜູ້ທີ່ແບບວ່າໃສຊື່ເນາະ ທາງຜູ້ໃຫຍ່ໃຈດີເພິ່ນກໍແນມເຫັນເນາະ ຢາກຊ່ອຍ ແຕ່ພໍ່ເພິ່ນກໍຢາກຊ່ອຍທັງນ້ອງກອງມີ ແລ້ວກໍນ້ອງໃຈດີພີ່ນ້ອງເນາະ. ທາງບ່າວເພິ່ງກໍເລີຍຈັກຊິບໍລິຫານແນວໃດ ກໍເລີຍແບ່ງກັນຄົນເຄິ່ງເລີຍເນາະ. ທາງນ້ອງໃຈດີເພິ່ນກໍຍັງບໍ່ພໍ ທາງນ້ອງກອງມີເພິ່ນກໍຍັງບໍ່ພໍຄືກັນພີ່ນ້ອງເນາະ. ກໍຄ່ອຍເປັນຄ່ອຍໄປເນາະ ກໍມີແຕ່ຂໍໃຫ້ມີແຕ່ສິ່ງດີໆເຂົ້າມາເດີນ້ອງເດີເນາະ. ໃສ່ດັບແລ້ວບໍ່ຈັກໂທລະສັບນ້າບ່າວນະ. ຍັງໄດ້ຢູ່ໜ້ອຍໜຶ່ງເນາະ. ເອົາເນາະ ຕອນນີ້ມີເທົ່າໃດແລ້ວລະ ອັນງົບທາງທີມງານມາແຈ້ງເຈົ້າ? 7 ລ້ານປາຍບໍ່? ໂດຍ 7 ລ້ານແຫຼະ 7 ລ້ານປາຍແລ້ວ ບ່າວຕູນແຈ້ງເມື່ອວານນີ້ລືມແລ້ວ. ໂດຍ ຕອນນີ້ກໍຈຳໄດ້ ຈຳບໍ່ໄດ້ເລີຍເນາະ. ເອົາເນາະ ອັນນ່າ ພໍດີທີມງານຊິພາກັນກັບ ກໍຊິເຄຍງານ ແລ້ວກໍຊິມາແຈ້ງເຈົ້າເດີເນາະ. ແລ້ວກໍມີເທົ່າໃດ ທາງທີມງານກໍຊິມາແຈ້ງວ່າງົບເທົ່າໃດເທົ່າໃດເນາະ. ຖ້າວ່າງົບມັນພວງມັນພໍແລ້ວເນາະ ທາງທີມງານກໍຊິທະຍອຍຊື້ເສົາເນາະ ເອົາຕາມງົບຫັ້ນແຫຼະເດີເນາະ. ທັງໝົດທັງມວນນີ້ທີ່ວ່າພວກອ້າຍເຂົ້າມານີ້ກໍບໍ່ແມ່ນເງິນຂອງພວກອ້າຍເອງດອກເນາະ ເປັນເງິນທາງຜູ້ໃຫຍ່ເພິ່ນເນາະ ເງິນທາງຜູ້ໃຫຍ່ເພິ່ນເນາະ ທີ່ຢາກຊົດຊ່ອຍຊຸມເຈົ້າເນາະ. ມີທາງຊຸມອ້າຍກໍມີແຕ່ເປັນແຂນເປັນຂາໃຫ້ເພິ່ນເນາະ ເປັນສະພານບຸນໃຫ້ເນາະ. ທາງທີມງານສະພານບຸນເຮົາກໍເຕັມທີ່ພີ່ນ້ອງເນາະ ບໍ່ວ່າຮ້ອນບໍ່ວ່າໜາວ ບໍ່ວ່າຝົນບໍ່ວ່າແດດ ໃສ່ເບິດເນາະ. ເອົາເນາະ ຄົນນັ້ນສູ້ໄຫວ ເບິ່ງກ່ອນເນາະ ເວົ້າແລ້ວກໍຊິວ່າດັບແລ້ວບໍ່ຈັກ ອາກາດຮ້ອນເຂົ້າຮ້ອນເຂົ້າເດ້ພີ່ນ້ອງເນາະ. ເອີຍ ຮ້ອນໆ ພີ່ນ້ອງເນາະ. ເອົາເນາະ ຊະວ່າຕັ້ງນີ້ ທາງນ້ອງວ່າຊິຕັ້ງບ່ອນໃດຊະ? ຫັ້ນເດ້ເນາະ ບ່ອນຕົ້ນໝາກຍົມບໍ່? ໂດຍ. ແຕ່ກໍຕ້ອງໄດ້ໄຖດິນຕົວນີ້ລົງໄປໃສ່ອີກເນາະ ເພາະວ່າມັນຕ່ຳເດ້ພີ່ນ້ອງເນາະ ຕ້ອງໄດ້ວາງທໍ່ຂ້າງໜ້າອີກ ເພາະວ່າມັນເປັນທໍ່ຄອງນ້ຳ ວາງທໍ່ ໂດຍ ເພາະຊິວ່າຊິໄດ້ວາງທໍ່ແລ້ວກໍກົບດິນເຮັດທາງອອກເນາະ. ມັນຈັ່ງຊັ້ນໄດ໋ພີ່ນ້ອງເນາະ ຖ້າວ່າເຮົາຊິເຮັດຊີ້ເລີຍ ແລ້ວມາທ່ຽວອອກພີ້ນີ້ກໍຊິອັນນັ້ນອີກເນາະ. ທາງແມ່ເພິ່ນກໍພາກັນເສຍຫຍ້າດິນເບິດແລ້ວເນາະ. ຕອນນີ້ຈັກປີແລ້ວເຈົ້າ? 12. 12 13 15 ໂອ້ ຫຼາຍປີຢູ່ພີ່ນ້ອງເນາະ. ຖ້າວ່າຜູ້ໃຫຍ່ໃຈດີເພິ່ນກໍວ່າຢາກໃຫ້ເປັນຊື່ນ້ອງເພິ່ນຫັ້ນນະ ຫຼືຈັ່ງໃດກໍລຸ້ນເບິ່ງພີ່ນ້ອງເນາະ. ຈັ່ງໃດເພິ່ນ ທີມງານລວມໆກັນໄວ້ແລ້ວວ່າປະມານເກົ້າເສົາເດີພີ່ນ້ອງເດີເນາະ ເກົ້າເສົາ ສອງຫ້ອງນອນ ທາງ FC ເພິ່ນຄອມເມັນມາກໍໄດ້ເນາະ. ເອົາ ຮ້ອນຫຼາຍ ບໍ່ປິດກໍໄດ້ ບໍ່ປິດກໍໄດ້ ມັນລົມບໍ່ເຂົ້າເດ້. ອໍ ເພິ່ນຊິເອົາລົງເລີຍເນາະ ກໍດຽວເພິ່ນຊິປິດ ປິດ ມັນອາກາດບໍ່ເຂົ້ານີ້ແຮງຄັກພີ່ນ້ອງເນາະ. ບາດນີ້ບັດເຂົ້າຢູ່ນີ້ເລີຍ ຈັກໃຜຊິໃຈຂາດກ່ອນໃຜ. ເອົາພີ່ນ້ອງເນາະ ຮ້ອນບໍ່ລະ? ຮ້ອນເນາະ. ໂອ້ຍ ໄມຂ້ອຍດັງແຮງກວ່າພວກ ບໍ່ຈັກຊິເບິ່ງໄດ້ແລ້ວບໍ່ເນາະ. ຂ້ອຍຢ້ານໂທລະສັບດັບ ຕອນນີ້ອາກາດຮ້ອນຫຼາຍເນາະ. ເບິ່ງ ຊິໃຫ້ອັນປ້າລຸງເພິ່ນເບິ່ງຈັກໜ້ອຍພີ່ນ້ອງເນາະ. ນີ້ແຫຼະ ຄັນວ່ານະ ກໍຊິໄດ້ປັບໜ້າດິນຕົງນີ້ ຄືແນວໃດເນາະ ເພາະວ່າບ່ອນນີ້ມັນຫຼຸບ ຫຼຸບໜ້ອຍໜຶ່ງ ຊິໄດ້ລົດຟອດ ຟອດລົງນີ້ ແຕ່ກໍບໍ່ຫຼາຍ ໜ້ອຍໜຶ່ງພີ່ນ້ອງເນາະ ໜ້ອຍໜຶ່ງເນາະ. ເອົາລຸ້ນເບິ່ງນຳກັນຕື່ມອີກ ເໝາະໄດ໋ ບ່ອນບ້ານນ້ອງເພິ່ນນີ້ໄດ໋ພີ່ນ້ອງເນາະ. ເອົາ ຖ້າວ່າເພິ່ນກໍຊິບໍ່ເວົ້າຫຼາຍ ຢາຍຫ່າງເດ້ພີ່ນ້ອງເນາະ. ເອົາ ເອົາ ທາງນ້າບ່າວກໍມາແຈ້ງເຈົ້າສ່ຳນີ້ກ່ອນເດີນ້ອງເດີເນາະ. ກໍຫວັງວ່າຊິມີຂ່າວດີນ້ອງເພິ່ນເຂົ້າມາເລື້ອຍໆເນາະ. ເອົາ ແຕ່ເງິນຈຳນວນນີ້ອ້າຍຊິຂໍເກັບໄວ້ກ່ອນເດີເນາະ. ກໍຄືກັບທາງທີມງານຫັ້ນແຫຼະເນາະ ເພາະວ່າທາງທີມງານເພິ່ນຊິໄດ້ຊື້ເຂົ້າຂອງແຫຼະ ເຮົາຊິມາເອົາເງິນນ້ອງເພິ່ນ ມັນກະບໍ່ຄືຫັ້ນນະ ເກັບໄວ້ ແຈ້ງໄປໃນກຸ່ມວ່າມີຫຍັງແດ່ຂາດເຫຼືອ ຂາດເຫຼືອກະຊິລວມໆກັນພີ່ນ້ອງເນາະ. ເອົາ ຈັ່ງໃດກະເປັນກຳລັງໃຈເນາະ ປີໃໝ່ລາວເຮົາກະຂໍໃຫ້ຄອບຄົວເຈົ້າດີຂຶ້ນກວ່າເກົ່າເດີຫຼ້າເດີເນາະ. ກະຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນກວ່າເກົ່າ ແຕ່ຢ່າງໜຶ່ງເນາະ ຕັ້ງໃຈຮຽນເດີຫຼ້າເດີ ເນາະ. ທຸນເດີມເຈົ້າກະເປັນຄົນໜ້າຮັກຢູ່ແລ້ວເນາະ ຕ້ອງເປັນໜັງສືເນາະ ອະນາຄົດບໍ່ຟ້າວຄິດກໍໄດ້ວ່າຢາກເປັນນັ້ນເປັນນີ້ນະ ຕັ້ງໃຈຮຽນໃຫ້ເກັ່ງ ແລ້ວເຈົ້າຊິຮູ້ໂຕເຈົ້າຂອງວ່າ ເຮົາຖະໜັດດ້ານນີ້ເນາະ ເຮົາມັກດ້ານນີ້ເນາະ ໃນເມື່ອເຮົາຮຽນເກັ່ງແລ້ວຫັ້ນນະເນາະ. ຕອນນີ້ຍັງບໍ່ຮູ້ດອກນ້ອງເອີຍເນາະ ບໍ່ວ່າໃຜ ເຮົາວ່າເພິ່ງຄືກັນເນາະ. ເອົາ ສຳລັບຄລິບນີ້ກະ ຖ້າວ່າເພິ່ງກະກັບນ້ອງໃຈດີກະຊິຂໍໂຕລຳລາກ່ອນພີ່ນ້ອງເນາະ. ຈະວ່າດັບແລ້ວບໍ່ຈັກພີ່ນ້ອງເນາະ. ເອົາ ເນາະ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າເນາະ ໄປພີ່ນ້ອງເນາະ. ມີກ້ອງນຳບະ. ເອົາ ພີ່ນ້ອງເນາະ ກະໄດ້ມອບໝາຍໃຫ້ຄົນລະເຄິ່ງເນາະ ແຕ່ທາງນ້ອງກອງມີນີ້ຈະໃຫ້ເພິ່ນເລີຍເນາະ ເພາະວ່າເພິ່ນຊິໄວ້ຈ່າຍຄ່າລົດຟອດເພິ່ນ ໜ້າຊິເປັນມື້ອື່ນເນາະຫຼ້າເນາະ. ບໍ່ພໍແນວໃດກະຫາຢືມມາກ່ອນເນາະ. ຂາຍມັນປີໜ້າຈຶ່ງວ່າກັນວ່າຊີ້ເດີເນາະ. ເນາະ ທາງນ້າບ່າວກະຈັດສັນໄດ້ສ່ຳນີ້ເນາະ ນ້ອງໃຈດີເຄິ່ງໜຶ່ງ ນ້ອງກອງມີເຄິ່ງໜຶ່ງເນາະ. ທາງຜູ້ໃຫຍ່ເພິ່ນກໍຢາກຊົດຢາກຊ່ອຍທັງສອງຄົນນັ້ນແຫຼະພີ່ນ້ອງເນາະ ແຕ່ວ່າກະຕາມກຳລັງເນາະ. ເອົາ ກະສ່ຳນີ້ກະດີໃຈເນາະນ້ອງເນາະ. ໂດຍ ດີໃຈ ໂດຍເນາະ. ເອົາ ທາງນ້າບ່າວໄປກ່ອນຊະ ຂໍຕົວລຳລາກ່ອນ ເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ ໄປພີ່ນ້ອງເນາະ. ເອົາ ພີ່ນ້ອງເນາະ ທາງບ່າວເພິ່ງກະຊິຂໍຕົວລຳລາກ່ອນພີ່ນ້ອງເນາະ. ເອົາ ກໍຂອບອົກຂອບໃຈຜູ້ໃຫຍ່ໃຈດີເນາະ ທີ່ຊັບພອດນ້ອງໆເພິ່ນເນາະ. ທາງບ່າວເພິ່ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນໃຫ້ໄຊ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີພີ່ນ້ອງເດີເນາະ. ໃຫ້ໄປຜ່ານມານໄປບຽດເນາະ ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີເນາະ. ສາທຸ ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.